ມາເບິ່ງພີ່ນ້ອງ ພີ່ນ້ອງຊາວລາວກັບບ້ານຊ່ວງສົງການເນາະ ພີ່ນ້ອງເນາະ. ໂອ້ຍ ຫຼາຍຂະໜາດພີ່ນ້ອງເອີຍ ຄັນໃດກໍເຕັມເລີຍ. ຄິວລົດສະຫວັນນະເຂດເດີ ອັນນີ້ເດີ ກັບມາແຕ່ກຸງເທບກຸງໄທເນາະ. ໂອ້ ເຂົ້າຄິວລົດສະຫວັນນະພີ່ນ້ອງ ກຳລັງຫຼັ່ງໄຫຼມາເລີຍພີ່ນ້ອງເອີຍ. ຄົນຫຼາຍຄັກມື້ນີ້ ວັນທີ 13 ເນາະ. ຄິວລົດສະຫວັນພີ່ນ້ອງ ເອີ ຄົນຫຼາຍຄັກພີ່ນ້ອງເອີຍ. ຄັນນີ້ກໍເຕັມພີ່ນ້ອງ ໄປທາງເຊໂປນ ເມືອງພີນ ຈຸດສູນລວມຢູ່ນີ້ເດີພີ່ນ້ອງເດີ ໄປທຸກບ້ານທຸກເມືອງເລີຍ ເຕັມແຕ່ລະຄັນພີ່ນ້ອງເອີຍ ບໍ່ຕ້ອງເປັນຫ່ວງ. ຊ່ວງເທດສະການສົງການເນາະ ເພິ່ນກັບມາທ່ຽວບ້ານ ຢ້ຽມພໍ່ຢ້ຽມແມ່ເພິ່ນເນາະ ຫຼາຍຄັກພີ່ນ້ອງເອີຍ. ຄິວລົດເມືອງສະຫວັນນະເຂດເດີພີ່ນ້ອງເດີ. ວັນທີ 13 ເນາະ ຄົນກຳລັງຫຼັ່ງໄຫຼມາພີ່ນ້ອງເອີຍ. ຫຼາຍຄັກພີ່ນ້ອງເອີຍ. ເພາະວ່າໝ່ອງນີ້ເປັນຄິວລົດເມືອງສະຫວັນ ແຍກໄປແຕ່ລະເມືອງແຕ່ລະແຂວງເນາະ ມາຂຶ້ນລົດຢູ່ໝ່ອງນີ້ເບິດເລີຍພີ່ນ້ອງເອີຍ. ເຄື່ອງຂອງມາແຕ່ໄທເນາະ ຫຼາຍຄັກພີ່ນ້ອງ. ຊ່ວງເທດສະການສົງການກໍອາດຊິວຸ່ນວາຍແດ່ຈັກໜ່ອຍພີ່ນ້ອງ ເພາະວ່າພີ່ນ້ອງຊາວລາວມາແຕ່ໄທເນາະ ຫຼາຍຄັກມື້ນີ້. ຊິເມືອໃສນີ້? ນາກຸດຈານ. ນາກຸດຈານ ເມືອງຫຍັງເນາະ? ເມືອງອາດສະພອນ. ເມືອງອາດສະພອນ. ໂອ້ ນັ່ງຖ້າລົດແມ່ນບໍ່? ແມ່ນ. ໂອ້ ມາຮອດແຕ່ເຊົ້າພຸ້ນບໍ່? ມາຮອດແຕ່ 6 ໂມງ. ໂອ້ ຈັກໜ່ອຍກໍມາແລ້ວລົດນະ. ຖ້າດົນແລ້ວ. ຖ້າດົນແລ້ວບໍ່? ຈັກໜ່ອຍ ຈັກໜ່ອຍເນາະ. ພຸ້ນ ຄົນກຳລັງຫຼັ່ງໄຫຼມາເລີຍພີ່ນ້ອງເອີຍ. ຄົນຫຼາຍແຮງພີ່ນ້ອງ ພີ່ນ້ອງຊາວລາວເຮົາຫຼັ່ງໄຫຼກັບບ້ານຊ່ວງເທດສະການສົງການເນາະພີ່ນ້ອງ ຫຼາຍແຮງອີ່ຫຼີ ເພາະວ່າໜຶ່ງມາທ່ຽວບ້ານເນາະ ເທດສະການສົງການ ປີໜຶ່ງມີຄັ້ງໜຶ່ງພີ່ນ້ອງ.